ກໍຄິດນັ້ນໃດ ບໍ່ແມ່ນທຳມະດາໃດ. ຄືກັນກັບອ້າຍນ້ອງຂ້ອຍນີ້ມາ ປະ ເຂົາວ່າຈັກໜ້ອຍມັນເລື່ອງນ້ອຍນີ້ ເອົາເມືອອີກບາດນີ້ ບາດທີສອງນີ້ເຈົ້າຊິເສຍຫຼາຍ ເຂົາວ່າ ຂ້ອຍຈັ່ງປະເລີຍຊະ. ມັນຍັງຄ້າງຢູ່ແມ່ນບໍ່? ງົວສອງໂຕ ເງິນ 7 ລ້ານແມ່ນບໍ່? ຍັງຊິໄດ້ເສຍໃຫ້ເຂົາຢູ່ເດ້. ເງິນ 7 ລ້ານກັບອັນງົວສອງໂຕນັ້ນ. ມາບາດນີ້ມັນວ່າຢາກຕີມັນ ບໍ່ຢາກຂ້າມັນ ກໍໄດ້ເສຍໃຫ້ມັນໂລດແຫຼະ ບາດດຽວໂລດແຫຼະບາດນີ້. ງົວສອງໂຕກັບອັນເງິນ 7 ລ້ານ ແລະເສຍຊ່ຳນີ້ແຫຼະ ກໍເອົາ ທັງເສຍເຄາະເສຍເຂັນ ເສຍໂລກໄພໄຂ້ເຈັບອອກໄປຈາກຕົນຈາກຕົວ ແລ້ວຢ່າຊະໄປ. ຂ້ອຍເວົ້າແຈ້ງຊັດຊະ ບໍ່ເວົ້າຫຼາຍດອກ. ມັນເສຍ ມັນກະເທີນເສຍແລ້ວ ເສຍໄປຊະ. ໄດ້ພຽງ ຍັງຊິໄປທາດໂພນລະຊິອັນນັ້ນບໍ່ ຕູ້ຈານ? ເອົາ ໃຫ້ ເຮັດຂອງທານໄປ ໃຫ້ຍາຄູອັນເພິ່ນນັ້ນ ອັນນັ້ນ ຍັດຖາສະພີໃຫ້ເປັນຂອງທານເລີຍນະ. ໂອ້ ແຕ່ຊຸມມັນກ່ອນພຸ້ນຫະ ຂ້ອຍກໍໄປເບິດທຸກຄົນໃດ. ອັນຊຸມທີ່ເສຍບໍ່ໄດ້ຄືນ ບໍ່ໄດ້ມານະເນາະ ຊຸມໄດ້ຄືນແລ້ວຂ້ອຍບໍ່ເວົ້າ. ຊຸມນັ້ນຂ້ອຍກໍໃຫ້ເພິ່ນອັນນັ້ນມາ ຈະວ່າເງິນປະມູນນັ້ນບໍ່ ອັນມາໃສ່ຂ້ອຍແນວບໍ່ພໍໄດ້ ຂ້ອຍກໍໄດ້ຄືຄູ່ມື້ນີ້. ແນວນັ້ນນະ ກໍຍ້ອນວ່າມັນໂຕນີ້ບໍ່ຈັກແຫຼະ ມັນຈັ່ງມາປະມູນຂ້ອຍນີ້. ລາງຄົນກໍບໍ່ແມ່ນເວົ້າອັນນັ້ນດອກ ບໍ່ໄດ້ປະໝາດໝູ່ດອກ. ເດີຕູ້ກ່ອນເດີ ຝາກມາໃຫ້ຜູ້ 2 ລ້ານ ຜູ້ລ້ານ ກາເຟນັ້ນຈົນບໍ່ໄດ້ຊື້ຈັກເທື່ອ. ເທື່ອສອງຖົງສາມຖົງນີ້ກໍ ອັນຈະຫາຍອັນນັ້ນກໍວ່າຊິມາຂ້າງົວນີ້ກໍຝາກມາແຫຼະ ສອງຖົງແຫຼະ. ຢູ່ວຽງຈັນພຸ້ນ. ກາເຟບໍ່ຕູ້? ກາເຟນະ. ບາດນີ້ແຫຼະ ຫຼານລາວຢູ່ໃນອັນເຊໂນນີ້ແຫຼະ ໂທມານີ້ວ່າມື້ອື່ນລະຊິອອກໄປເອົານີ້. ເນາະ ນີ້ກາເຟສອງຖົງ ກໍບໍ່ໄດ້ຊື້ຈັກເທື່ອນະ ກາເຟກິນນີ້ ກໍຍ້ອນມັນໂຕນີ້ຫັ້ນແຫຼະ. ເອົາ ເອົາບັດໃຫ້ຕູ້ຈານກ່ອນນະ. ໄດ້ຕູ້ຈານ ເນາະ ໄປໂທເນາະ. ຂອບໃຈນຳຫຼາຍ ໆ. ຂອງຂ້ອຍຢູ່ໃສລະ? ເຮັດຈັ່ງໃດ? ເສຍແລ້ວ. ເອົາຕູ້ຈານນະ. ເອົາ ຂອບໃຈເດີ. ໂດຍ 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 ດີມີແຮງ. ເນາະ ຕູ້ຈານ. ສະບາຍດີຕູ້. ສະບາຍດີ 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 ທີມງານນີ້ກໍໄດ້. ໂດຍ ໂດຍ ສະບາຍດີ ໂດຍ. ຂ້ອຍເຂົ້າມາແຕ່ເຊົ້າມື້ນີ້ເນາະ. ໃສ ບໍ່ໄດ້ມາບໍ່? ມາຕູ້ພຸ້ນ. ນີ້ແຫຼະຈັງຫວະນັ້ນ ຂ້ອຍຈັງວ່າ ຜູ້ໃດມາກໍຖາມຂ່າວແຕ່ແນວດຽວ. ໂອ້ຍ ຈັກຈັກເດ້ ມັນຊ່ວງນີ້ຊ່ວງໃໝ່ເດ້ ຕູ້ຈານ. ຖາມຂ່າວແຕ່ວ່າ ໄປຮອດສອງມື້ພຸ້ນບໍ່ ຕູ້ຈານ ມື້ນັ້ນນະ? ເຈົ້າເມືອແມ່ນບໍ່? ສ່ຽວຂ້ອຍມາແຕ່ພຸ້ນ ແຕ່ປາກຊ່ອງພຸ້ນ. ເອົ້າ ໃສອັນແມ່ຍິງນັ້ນສ່ຽວວ່າ ເອົ້າ ແມ່ຍິງເດ້ ຫາກໍເວົ້າກັນແລ້ວ ຫາກໍມານີ້ແຫຼະ ເວົ້າແນວໃດອີກ ມັນວ່າ ເອົ້າ ເວົ້າປານີ້ແລ້ວ ເມຍບໍ່ຢາກຢູ່ຢາກເຊົາ ຫາເວົ້າກັບເຮົາແນວນັ້ນແນວນີ້ ຄວາມບໍ່ມີຫາຄວາມບໍ່ມາເວົ້າກັບເຮົານີ້ ເຮົາປະ. ຄັນຊິເອົາມາຕໍ່ໄປອີກ ເຮົາຢ້ານເສຍຫຼາຍກວ່າອັນເສຍແລ້ວນັ້ນ. ບໍ່ ອັນ ເພາະວ່າໂຕ ໄປມື້ທຳອິດນະ ຍັງບໍ່ໄດ້ເວົ້າບໍ່? ຕື່ນມາແລ້ວໄປອີກແມ່ນບໍ່? ສອງມື້ ສອງເທື່ອໄປ. ປາດ ສ່ຳກັນກັບອັນຊຸດຊິໄປຂໍ ກໍສອງເທື່ອໄປຈັ່ງໄດ້ຂໍ. ໂອ້ ເນາະ ບາດນີ້ເວົ້າໃນຂາດອັນຕົວນີ້ ຂາດຕົວບ່ອນຊິປະນີ້ກໍສອງເທື່ອໄປຈັ່ງໄດ້ແລ້ວ. ໂອ້ ໄລ່ຄິດສະເລ່ຍເບິດນັ້ນ ຂ້ອຍອັນເສຍອັນ ສ່ວນເສຍໄປນັ້ນ ຈັ່ງວ່າ ຜູ້ນີ້ເບິດ 26 ລ້ານ. ໂອ້ ເມຍຜູ້ນີ້ ໄດ໋ ໝົດໄປ 26 ລ້ານກັບເມຍ ແມ່ນແຫຼະ ຄົນທີ 20. ຈັ່ງຊີ້ໄດ໋ ເນາະ ບໍ່ແມ່ນວ່າເສຍໜ້ອຍໄດ໋. ຂ້ອຍຈະມາຄິດສະເລ່ຍໄປ ໂທ້ ຕາຍ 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 ຫຼາຍອີ່ຫຼີອັນນີ້. ຂ້ອຍນັ້ນຈັກມັນເປັນແນວໃດ ຈັກຄືກັນກັບເມຍອັນ ຢູ່ອັນຊະໝວຍ. ສາວອັນຄຳມີຢູ່ຊະໝວຍນີ້ ຜູ້ນັ້ນນັ້ນ ໂຍ ຄັນຊິເວົ້າຊັ້ນແຫຼະ ນິ້ວກ້ອຍກໍຍັງບໍ່ໄດ້ຈັບມືລາວ ເບິດງົວສອງໂຕ. ເງິນນັ້ນ ເງິນ 16 ລ້ານ. ໂອ້ ຜູ້ນັ້ນນັ້ນ ເງິນເບິດເປັນລ້ານ ເນາະ ຄ່າດອງ 80 ລ້ານ. ເມຍຜູ້ນັ້ນ ເປັນແສນເປັນລ້ານ ແຂນກໍບໍ່ໄດ້ຈັບໄດ້ບາຍ. ຫາກເງິນ 80 ລ້ານໄດ້ຄືນ ໄດ້ຄືນເບິດ. ຕົວງົວນັ້ນຕິ ງົວແບ້ນະມັນ ນີ້ມາຂ້າຢູ່ໃນງົວນີ້. ມື້ເຊົ້າກໍເມືອໂລດນີ້ ເມືອແລ້ວ ອັນກະໂຕລຸງນັ້ນເວົ້າວ່າຈັ່ງຊີ້ ເມຍຜູ້ນັ້ນນະ ໄປແລ້ວໝູ່ຂ້ອຍເຮັດກິນເອງວ່າຊັ້ນ. ລູກອັນແກ້ວເຂີຍທາງນັ້ນບໍ່ທັນມີຫຍັງ ມາຮອດແລ້ວໃຊ້ງົວວ່າຊັ້ນເດ້ ຂ້ອຍວ່າ ຈູງມາຂ້າໂລດ. ໂອ້ ຂ້າແລ້ວວ່າເຮັດກິນເອງ. ປາທີ່ລຸງໄດ້ອັນນັ້ນ ນ້ອງສາວນັ້ນກໍບໍ່ມັກ ບໍ່ແກ່ນສວນຜັກ ບໍ່ມັກບ່ອນຢູ່ ຂ້ອຍບໍ່ຢູ່ນຳຫັ້ນ. ບໍ່ແກ່ນສວນຜັກ ບໍ່ມັກສວນແຕງ. ນັບເງິນໃຫ້ 80 ລ້ານ. ໝໍອັນນິນນີ້ພາໄປເອົາເມຍຜູ້ນັ້ນນະ ເຂົາກໍເອົາເໝົາລົດມາ ຂ້ອຍເສຍນັ້ນ ເສຍ 15 ລ້ານນັ້ນ ເສຍນຳງົວ ນຳພໍ່ບ້ານ ຫຼັກຖານນັ້ນແຫຼະ ເສຍໂຕນັ້ນນະ ເງິນ 80 ລ້ານກັບຄຳບາດໜຶ່ງ ອັນແຕ່ງເມຍຜູ້ນັ້ນນະ ຂ້ອຍໄດ້ຄືນເບິດ. ຜູ້ລະ 70-80 ລ້ານ ຜູ້ລະ 20 ປາຍລ້ານ ຜູ້ລະ 30 ລ້ານ. ຄືນີ້ແຫຼະ 20 ປາຍລ້ານນີ້. ໄປຊື້ລົດຊື້ຫຍັງມາເຮັດໂລດແຫຼະ ຄອກຈອດໄວ້ແຖວນີ້ເນາະ ຕູ້ຈານ. ໂອ້ຍ ຊື້ງົວຈົນບໍ່ມີຄອກ ອັນເຊືອກຜູກພຸ້ນແຫຼະ. ບໍ່ມີພຸ້ນແລ້ວ. ຊິເວົ້າອຳຫອມຫຍັງ ມັນຫັກເສຍແນວອື່ນ ຂ້ອຍບໍ່ໄດ້ເສຍດອກ ເສຍນຳເມຍ. ໂອ້ ຂ້ອຍຈັ່ງວ່າມັນຊາດຂ້ອຍອຸກນຳ ອຸກນຳເມຍ. ອຸກນຳເມຍ. ຄັນຊິເວົ້າແຫຼະ ຄືວານນີ້ແຫຼະ ນ້ອງຂ້ອຍ ນ້ອງຊາຍຂ້ອຍ ມັນຟັງກະແສແລ້ວ ມັນໂລດມາໂລດບາດນີ້ ຢ່າ ມັນວ່າ ບໍ່ຄືແລ້ວເນາະ. ເອີ ມັນບໍ່ຄື ມັນວ່າ ຢ່າຊັບ ມັນວ່າ ອ້າຍເອີຍ ມັນວ່າ ດຽວນີ້ນັ້ນເສຍໜ້ອຍ ໃຄກວ່າເສຍຫຼາຍໃດ໋. ມາຄິດສະເລ່ຍເບິ່ງ ອັນດຽວນີ້ເສຍ 8 ລ້ານກັບໝູແມ່ນບໍ່? ໂດຍ. ອັນແຕ່ສ່ວນເມຍບັດນີ້ ຄ່າຫຼັກຖານນັ້ນເດ້ອີກບັດນີ້ ໄລ່ແລ້ວແຕ່ສ່ວນກ່ອນ ຊຸດກ່ອນນັ້ນ ພໍດີເບິດ 16 ລ້ານແລ້ວໃດ໋. ໂຕ ແຕ່ບໍ່ທັນໄດ້ 16 ລ້ານ. ເອີ ຍັງງົວອີກໂຕໜຶ່ງອີກໃດ໋ນີ້ ຊິໄປທອດໃຫ້ເຂົາວ່າອອກພັນສານີ້. ອະນຸຍາດເດີພໍ່ໃຫຍ່. ຊີ້ນາ ນີ້ພີ່ນ້ອງ ບາດນີ້ແຫຼະ ເວົ້າແລ້ວ ໂຢ ເລື່ອງສິດເພິ່ນມາແລ້ວ. ແລ້ວນ້ອງຊາຍວ່າ ສິດເອກ ຢ່າເທົ່າອ້າຍເອີຍວ່າ ດຽວນີ້ນະເສຍໜ້ອຍ ໃຄກວ່າເສຍຫຼາຍແລ້ວວ່າຊັ້ນນາ. ເວົ້າໄປມານີ້ ມັນກໍແມ່ນຄວາມນ້ອງນີ້ແຫຼະວ່າ. ຢ່າ ມັນວ່າ ຢ່າແລ້ວ ຢ່າ. ເອີ ເວົ້າພື້ນຮ້າຍເນາະ. ໂດຍ. ເບິດເອື້ອຍນ້ອງແມ່ນບໍ່ ໄປໂອບລົມ ທັງນັ້ນທັງນີ້ ທັງນັ້ນກໍເທິງພໍ່ບ້ານ ເທິງແນວໂຮມແມ່ນບໍ່ ເອື້ອຍນ້ອງຂອງເຂົາຫັ້ນແຫຼະ ມາໂອບລົມໃຫ້ຄືນ ກໍຕົກລົງຄືນ ມັນກໍຄືນມາຮັບ. ແຕ່ວ່າໃນສາມຂໍ້ທີ່ຜູກມັດມ້ຽນມີ ໜຶ່ງມາມັນວ່າໂທຫາຜູ້ຊາຍສາວກໍບໍ່ໄດ້ ໂທມາກໍບໍ່ໄດ້ ນີ້ ອັນໜຶ່ງ. ອັນສອງມາໄປ ອັນກາງຄ່ຳກາງຄືນກໍບໍ່ໄດ້ອີກ ຢູ່ມັນຫຼາຍອັນນະ. ມີຂໍ້ຈຳກັດຫຼາຍຢ່າງເນາະ ຄືວ່າຄ່ຳມານີ້ໃຫ້ປິດໂທລະສັບໄວ້ເລີຍ. ເອີ ແປວ່າຂໍ້ຜູກມັດ. ໂຢ ຄັນຊິເວົ້າແລ້ວມັນເປັນແນວນີ້ນະ ລາງເທື່ອເດ ມີອ້າຍນ້ອງບ້ານເມືອງແມ່ນໂທມາ ຂ້ອຍເປັນໝໍແມ່ນບໍ່ລະ ມັນກໍຫາວ່າເຮົານີ້ໂທໃສ່ຜູ້ແຊຜູ້ສາວ ຄືກັນກັບມື້ນັ້ນແຫຼະ ວ່າຜູ້ສາວໂທມາໃສ່ ເອົາ ໂອ້ຍ ກັບຜູ້ສາວຕັ້ງແຕ່ເຮົາບໍ່ທັນໄດ້ເອົາກັນເນາະ ເຂົາກໍຖາມຂ່າວ ເປັນຈັ່ງໃດດຽວນີ້ ເອົາເມຍແລ້ວບໍ່ເອົາແລ້ວ. ເຂົາກໍຖາມຄືນ ເຈົ້າເດ ຍັງບໍ່ໄດ້ເອົາ ໃຜເຮັດໄຮ່ເຮັດນານຳ ຄຸມື້ນີ້ເຮັດກັບນ້ອງ ໂດຍ ລູກແລ້ວແຫຼະ. ເອີ ດຽວວ່າຫັ້ນເດ ມັນກໍເອົາໂລດບາດນີ້ ມັນກໍຍັງມາເລົ່າຢູ່ໃນ ອັນພັງນະຫັ້ນເດ້. ລົງຄລິບມັນກໍລົງຄືກັນ ມັນເວົ້າວ່າຂ້ອຍໂທຫາຜູ້ສາວນະ. ເອີ ຄືນນັ້ນສອງເທື່ອສາມເທື່ອ ມາຄິດໄປມາໃຫ້ມາ ເຂົາໃສ່ຄາເຈົ້າມ້ຽນແລ້ວໄດ໋ ມັນຊິມາອີກບາດນີ້ນະ ບໍ່ໄດ້ ຢ້ານມັນແກ້ຄາບໍ່ໄດ້ ອອກແຕ່ຄໍນີ້ນັ້ນ ມັນເອົາແລ້ວ ມັນຜູກເຈົ້າມ້ຽນແລ້ວ ເຂົ້າໃຈບໍ່ແຫຼະນີ້? ໂດຍ. ຖ້າເຈົ້າເຮັດແນວນັ້ນແນວນັ້ນນີ້ ເສຍໃຫ້ເຂົາໂລດແມ່ນບໍ່ແຫຼະ? ຮຽບຮ້ອຍ. ບັດອັນໃນຄວາມສັນຍາແມ່ນບໍ່? ເຂົາລົງບັນທຶກມ້ຽນໄດ໋. ໂອ້. ບັດນີ້ລາງເທື່ອເຮົາບໍ່ໄດ້ເຮັດ ມັນກໍເວົ້າເຮັດແມ່ນບໍ່? ຂອງແນວມັນຢາກປະຢູ່ ໂດຍ. ຢາກປະເຮົາຢູ່ແຫຼະ. ເຈົ້າມື້ນັ້ນເທົ່ານັ້ນໂມງ ເທົ່ານີ້ໂມງ ເຈົ້າໂທຫາຜູ້ສາວບໍ່ ຫຼືວ່າເຮັດອັນນັ້ນອັນນັ້ນ ເອົາໂກຍ ເຈົ້າວ່ານ້ອງຊາຍນະ ຢ່າ ຫາເງິນບໍ່ທັນໄດ໋ ເມຍເປັນອັນນີ້ ມັນແມ່ນຄວາມມັນແລ້ວ ຈັ່ງວ່າເລີກກັນຊະໄປ ເສຍເທົ່າເສຍແລ້ວນີ້ ໄຄກວ່າຊິເສຍຕື່ມອີກໄດ໋ ມັນວ່າ ມັນແມ່ນຄວາມນ້ອງນະ ຢ່າ ເມືອວ່າ. ບໍ່ ພໍ່ໃຫຍ່ ບັດນີ້ເງິນຄ່າດອງຍັງບໍ່ໄດ້ເອົາຄືນເບິດ? ບໍ່ເອົາຈັກກີບນະ 100 ໜຶ່ງກໍບໍ່ເອົາ. ອັນນັ້ນພຽງນີ້ ຈົນວ່າຄົນເຖົ້າແກ່ໃນໂຮມຢູ່ຫັ້ນເນາະ ທຳມະດາໄປເວົ້າຢູ່ເຮືອນໂຕແມ່ນບໍ່? ຕ້ອງມີຄົມມີຄາຍ ມີນັ້ນມີນີ້ແມ່ນບໍ່ລະ? ມີຢູ່ເຫຼົ້າປ້ອງໜຶ່ງ ຈັກເງິນຊິເປັນຈັກແສນຢູ່ໃນຄັນອັນນັ້ນຫັ້ນ ຫາກເລື່ອງຂອງເຂົາດອກ ທຳມະດາໄປເວົ້າຢູ່ແມ່ນບໍ່? ກໍເລີກລາກັນກໍຕ້ອງມີພາເຂົ້າພາແກງແມ່ນລະວະ. ມາກິນ. ບໍ່ມີຫຍັງ. ບໍ່ມີເລີຍບໍ່ພໍ່ໃຫຍ່? ເຖົ້າແກ່ຈົນວ່າແກງຫົວງອກ ໂອ້ຍ ອອກມາຄືບ້ານເຂົາແລ້ວ ໂອ້ຍ ເຈົ້າເຫັນກັນໃນໃສ? ເຂົາ ເອົ້າ ເຫັນໃນເຟສໃນລາຍບໍ່ ຫຼືວ່າເຈົ້າມາຫາເຂົາ? ບໍ່ແລ້ວ ມີຄົນເອົາໄປໃຫ້ ປ້າໂທ້ ແນວນີ້ກໍເອົາເນາະ ເຂົາວ່າ ບ້ານເຂົາເອງໄດ໋. ເອີ. ຖ້າບໍ່ແມ່ນວ່າບ້ານອື່ນເດ້ ບ້ານເຂົາເອງ ວັນນີ້ເຈົ້າກໍເອົາ ບ້ານເຂົາຍັງບໍ່ພ້ອມເນາະພໍ່ໃຫຍ່ເນາະ. ເອົາ ໂອ້ ຕາຍ ແລ້ວໃຜຈະພ້ອມເດ້ ແນວພ້ອມກໍບໍ່ຕິບໍ່ທານດອກ. ອັນນີ້ບໍ່ແມ່ນເຫຼົ້າ ອັນນັ້ນດອກ ເວົ້າຕາມເຫດທີ່ມັນເປັນ. ຈັກວ່ານ້ອງຊາຍນະວ່າ ໂຍ ຄັນມີເງິນກໍເອົາເມຍແຕ່ງຜູ້ໃໝ່ ຈັກວ່າໃຄວ່າຊັ້ນນະ. ໂຍ ໃຄກໍໄປເລີຍເຫີ ເລີກກັນມາເຊີຍໆ. ບໍ່ພໍ່ໃຫຍ່ ບໍ່ແມ່ນໄດ້ແຕ່ 2 ທິດປາຍບໍ່ ຢູ່ນຳກັນນະບໍ່? ເອົາ 21 ມື້ 21 ມື້ 21 ມື້ບໍ່ໂຕ? 21 ມື້. ຖືກມື້ໜຶ່ງ 500,000 ບໍ່ພໍ່ແພດ ຖືກມື້ໜຶ່ງ 500,000. ປາດໂທ້ ຫຼັງຈາກນັ້ນເຫັນບໍ່ ມັນເວົ້າວ່າ ອັນ ຂ້ອຍອັນຢາກອັນນັ້ນກັບມັນເວົ້າຄວາມຂີ້ລຽກ ເນາະພໍ່ໃຫຍ່ເນາະ. ເອົາແລ້ວ ເອົາແລ້ວ ເມຍເນາະພໍ່ໃຫຍ່ເນາະ. ໂຍ ມັນກໍເບິດເທົ່ານັ້ນແຫຼະເນາະພໍ່ໃຫຍ່. ເວົ້ານີ້ເວົ້າ ທຳມະດາແລ້ວເຮີ້ຍ ຫາກຂ້ອຍຢ່າມັນ ຮູ້ຈັກຢູ່ ເມຍເປັນບາດ ໄປແທງ ເອົາໄມ້ໄປແທງໄປຖາງ. ແມ່ນໆ ເອົາ ເຮົາບໍ່ເວົ້າເລື່ອງນີ້ເນາະ ມັນຜ່ານໄປແລ້ວ ຈັກໜ້ອຍຊິວ່າເວົ້າຕໍ່ເພິ່ນອີກຫັ້ນນະ. ເວົ້າເລື່ອງໃໝ່ໄປຊະ. ຢ່າ ມັນຈັ່ງວ່າຂ້ອຍເວົ້າແນວນັ້ນ ເວົ້າແນວນີ້ກັບມັນ ໂອ້ຍ ຈັກຊິເວົ້າແນວໃດ ຂ້ອຍຄາໃນຄວາມເວົ້າ ຂອງແນວຜູ້ໜຶ່ງຫາໃສ່ ແນວຢາກປະ ຄືກັນກັບເມືອໃນລົດແມ່ນບໍ່? ເຂົາເວົ້າສູ່ອັນ ຊຸມນັ້ນ ເຂົາ ມັນປະແລ້ວ ເຂົາຈັ່ງເວົ້າສູ່ຟັງ ອັນຊຸມອັນໄປນຳກັນນັ້ນ ສອງຜົວເມຍນັ້ນ ຜົວເກົ່ານັ້ນໂທມາໃຫ້ຄືນໄປຫາ ມັນຊິຄືນ ຂ້ອຍຊິຊອບເບິ່ງ ມັນຊິຄືນໄປຫາຜູ້ນັ້ນ ຫຼືວ່າເວົ້າຫຼິ້ນຊື່ໆ ໃຜຈັກ ຜົວເກົ່າຢູ່ບ້ານນາລະໂອງນະ ໂທມາ ນັ້ນເດ້ ເວົ້ານຳເຂົານະ ເຂົາບໍ່ເວົ້າ. ຖ້າປະກັນແລ້ວເຂົາຈັ່ງເວົ້າສູ່ຟັງ. ແນວນັ້ນເນາະພໍ່ໃຫຍ່ເນາະ. ຢາກຂຶ້ນໄປຫາໃຜກໍຫາດອກ ອັນຄົນນັ້ນ ຄັນຊິໄປເອົາໃຜກໍຕາມ ຄັນຍັງຊິບໍ່ປະປະເພນີນີ້ນັ້ນ ເອົາໂກຍ ບໍ່ເປັນເຮືອນບໍ່? ມັນບໍ່ເປັນເຮືອນ ແລ້ວໂລດ. ມື້ນັ້ນຂ້ອຍມາເຫັນນັ້ນ ເອົາຂັນນັ້ນ ດອກໄມ້ເນາະ ຂັນຫ້ານີ້ມາ ມາປົງໃກ້ໆຂ້ອຍນີ້ ດຽວນີ້ຂ້ອຍນັ້ນຊິຂໍສົມບັດສົມມາຜົວວ່າໃດ. ຂ້ອຍກໍມາເຫັນອັນເມຍຂ້ອຍເອົາມາຈັກເທົ່າໃດຄົນ ມາເຫັນອີນາຍນີ້ຜູ້ດຽວນີ້ ມາຂໍສົມບັດສົມມາຜົວ ມື້ວັນສິນດັບຫັ້ນເດ້. ດຽວນີ້ນະ ແນວໃດກໍໃຫ້ເຈົ້ານະຢູ່ດີມີແຮງ. ໃນເຫດບໍ່ໃຫ້ຜ່ານ ມານບໍ່ໃຫ້ໃກ້ເຈົ້າ ຫຼາຍແນ່ມັນເວົ້ານັ້ນ. ແຕ່ວ່າເລື່ອງການຜິດແມ່ນແລ່ນພຽງນີ້ກະບໍ່ໃຫ້ຖືເປັນຄວາມອັນນັ້ນຄວາມນີ້ ມັນວ່ານະ. ໂອ້ ຜິດຢູ່ໄຮ່ໃຫ້ແລ້ວຢູ່ໄຮ່ ຜິດຢູ່ນາໃຫ້ແລ້ວຢູ່ນາ ມັນວ່າ ມັນເວົ້າໃນອັນນັ້ນ ຂັນຫ້າມັນອັນນັ້ນ ເວົ້າອັນນັ້ນມາ ມັນຫາກະ 8 ຄ່ຳວັນນີ້ເນາະ. ຜິດຢູ່ເຮືອນບາດນີ້. ບໍ່ໄດ້ຮອດ 2 ມື້ ຊະຜິດແລ້ວບາດນີ້ ນະ. ອັນມັນເວົ້າວ່າຜິດຢູ່ໄຮ່ແລ້ວຢູ່ໄຮ່ ຜິດຢູ່ນາແລ້ວຢູ່ນານະ ຜິດຢູ່ເຮືອນ ມື້ແລ້ວຢູ່ເຮືອນພຸ້ນ. ອໍ ແມ່ນ ຜິດຢູ່ອັນບ້ານເຮົານີ້ໄປແລ້ວຢູ່ບ້ານມັນ. ມັນເວົ້າວ່າຜິດຢູ່ໄຮ່ໃຫ້ແລ້ວຢູ່ນາໄຮ່ນະ ຜິດຢູ່ນາແລ້ວຢູ່ນາ. ໂອ້ ຂະໜາດຈັ່ງວ່າ ບໍ່ແມ່ນຊິພໍຜິດບໍ່ ຄັນຊິເວົ້າອັນການຜິດນັ້ນ ໄປເອົາປາແດກອັນນຳອັນໃນໜອງຢູ່ອັນບ້ານຫົວເມືອງ ຜິດຍ້ອນປາແດກເນາະພໍ່ໃຫຍ່ເນາະ. ຜິດຍ້ອນປາແດກ ເນາະ ເປັນເຫດ ເອົາກູ ເອົາຫາຢູ່ຫາຂໍ້ຜິດ ຊິເວົ້ານີ້ ຜິດຍ້ອນປາແດກ ບໍ່ພໍເນາະພໍ່ໃຫຍ່ເນາະ. ໂອເຄ ຜິດກັນຢູ່ປາແດກນີ້ ເອົາມອມໄປຊັ້ງ ຕາຍແລ້ວ. ຂ້ອຍເວົ້າຊື່ໆນີ້ແຫຼະ ໝໍດອມນັ່ງຢູ່ຫັ້ນ ມື້ຂ້ອຍຕອກເຫຼັກກະປູນ. ຜິດຕົວນັ້ນອີກບໍ່ພໍ່ໃຫຍ່? ເພິ່ນກະນັ່ງຢູ່ຫັ້ນເນາະ ນັ່ງຢູ່ຄົນລະຊົນແປດອັນນັ້ນ ວ່າຂ້ອຍນີ້ຕີອັນໄມ້ອັນນີ້ໃສ່ເພິ່ນ. ໂອ້ຍ ແນວນັ້ນເຂົາ ຈັ່ງວ່າມັນບໍ່ມີແນວເວົ້າອີ່ຫຼີໃດ ຕີປັງໆແລ້ວບໍ່ພໍ່ໃຫຍ່? ຕີ ເອົາຕອກເຫຼັກກະປູ. ເຫຼັກກະປູມັນຊັ້ນບໍ່ຫັ້ນ ເຈົ້າເບິ່ງດູຫັ້ນ. ໂອ້ ເງືອດຈະເບິດແຮງເລີຍເນາະພໍ່ໃຫຍ່ເນາະ. 12 ເຊັນພຸ້ນ ຕ່ຳ ຕ່ຳເນາະ. ປັງ ປັງລົງແລ້ວມັນຕີເຫຼັກ. ມັນເພາະວ່າອັນຕີໃສ່ມັນບາດນີ້. ໂອ້ ໂອ້ຍ ເວົ້ານຳຄົນອຸປະຊີນັ້ນ ຄັນວ່າມັນເປັນແບບນີ້ນັ້ນ ໂອ້ ເພາະເພິ່ນເວົ້າວ່າ ຍິງສາມຜົວຈະຫົວສາມບວດ. ເອົາແລ້ວ ເພິ່ນບໍ່ໃຫ້ເອົາ ສາມຜົວທີ່ເອົາຜ່ານມານະ ມັນເປັນຈັ່ງໃດບາດ? ບໍ່ທັນໄດ້ແຕ່ງຈັກຜົວ ເອົາຜູ້ຕຳອິດນີ້ຈົນໄດ້ລູກຜູ້ໜຶ່ງກໍຍັງບໍ່ໄດ້ແຕ່ງ. ຈັກຊ່ຳໃດແລ້ວ. ກໍແນວເຂົາບໍ່ແຕ່ງແລ້ວ ເຂົາຈັ່ງບໍ່ແຕ່ງເວົ້າ ແນວແຕ່ງ ໃຜຈັ່ງບໍ່ແຕ່ງ ຂອງອັນນີ້ນະ. ຂ້ອຍກໍບໍ່ແມ່ນເດັກນ້ອຍ ຄົນຊ່ຳຂ້ອຍລະຊິຫາໜີຫາໃສ່ກັບລູກກັບເມຍ ໂອ້ຍ ໃຜຊິຫາເນາະ ຫານເວົ້າຫານວ່າແຫຼະ ແນວເປັນໂທດເປັນໜີ້ ເຮັດໄດ້ຍັງວ່າ ມັນຍັງເວົ້າວ່າ ອັນແບກໄມ້ແບກຄ້ອນໃສ່ມັນ ໂອ້ໂຫຍ ວ່າຕາຍແລ້ວ ຂອງຜູ້ໜຶ່ງຢາກປະເນາະ ຄັນບໍ່ຫາໃຊ້ບັດຊິບໍ່ໄດ້ປະ ບັດຊິໄດ້ສົ່ງຄ່າດອງນັ້ນຄືນມາອີກ. ຂ້ອຍບໍ່ເອົາຊະ ມັນກໍມັນດີໃຈຄັກ. ເອົາແລ້ວ. ຫາເງິນເມືອອັນນັ້ນ ຄືວ່ານັ້ນແຫຼະ ຕາມມັນ ຂ້ອຍກໍບໍ່ໄດ້ ເນາະ ອັນນັ້ນເນາະ. ເດ ມີຄົນໃໝ່ໂທເຂົ້າມາອີກຢູ່ບໍ່? ມາ ບໍ່ ບໍ່ໄດ້ ຍັງບໍ່ມີ. ເຂົາຍັງບໍ່ຮູ້ວ່າຂ້ອຍປະ. ຂອງຕອນປະນີ້ບໍ່ໄດ້ລົງຄລິບເດ້. ລົງແຕ່ຕອນອັນເວົ້າກັນ. ເຂົາບໍ່ໃຫ້ລົງເນາະ ພໍ່ໃຫຍ່ເນາະ. ເຂົາບໍ່ໃຫ້ລົງ. ກໍຕົວມັນເອງແຫຼະບໍ່ໃຫ້ລົງ. ມັນຢ້ານຊາວໂລກນີ້ເຫັນ ຕອນມັນເຫັນກັບຂ້ອຍ ມັນຕີແປ້ນໃສ່ຂ້ອຍວານນີ້ ຊິແມ່ນງ່າຍ ປັງ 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 ຈົນອັນເຖົ້າແກ່ໃນໂຮມ ຢຸດ ຢຸດ ເຂົາວ່າ ຢ່າເຮັດແນວນັ້ນ. ອໍ. ຢ່າເຮັດແນວນັ້ນ ເຂົາວ່າ. ເອື້ອຍມານັ່ງຢູ່ໃກ້ນີ້ ຈົນຈັບມືມັນດຶງຄືນນັ້ນ ແຕ່ແປ້ນນະມັນຕີໃສ່ຂ້ອຍນະ. ອໍ. ໂອ້ ກະຢ່ານະ ຕີກະຕີນະ ຕີແປ້ນ ຜູ້ບໍ່ຕີຫົວຂ້ອຍ ຕີຫົວຂ້ອຍນັ້ນໂຍກ ຕີນຂ້ອຍຍ່ອງແຕ່ວານນີ້ພຸ້ນແລ້ວ. ອໍ ຜິດຕາຍກະຜິດແລ້ວ ກະໄປຕີຫົວຂ້ອຍນະ. ແນວໃດກະເສຍຕື່ມຊ້ຳໂລດແຫຼະ. ອໍ. ໄດ້ຫຍັງ ບໍ່ຕູ້ ຄືພໍ່ບ້ານເພິ່ນລະດົມໃຫ້ຄືນກັນນີ້ ໃຜຈະປະຕິເສດວ່າບໍ່ເອົາຊະ? ພໍ່ຕູ້ເວົ້າບໍ່ ຫຼືວ່າເພິ່ນເວົ້າບໍ່ ຄືແບບໃດ? ເອົ້າ ໂຕອ້າຍນ້ອງບ້ານເມືອງຫັ້ນແຫຼະ ເທິງນັ້ນ ເທິງ ທາງນັ້ນທາງນີ້ແຫຼະ. ບັດຂ້ອຍຊິບໍ່ເອົານີ້ ໃນຕອນອັນອາມັດສັນຍາ ຂ້ອຍເອົາບໍ່ໄດ້ນະບ່ອນນີ້ ມັນສັນຍາໃນນັ້ນ ໃນນັ້ນ ໃນນັ້ນ ແມ່ນຫັ້ນນະ. ຮັບບໍ່ໄດ້ບ່ອນນີ້. ມັນຮັບບໍ່ໄດ້ໃດ. ສົມມຸດວ່າຄົນໂທມາ ຜູ້ແຊຜູ້ສາວນີ້ກໍບໍ່ໃຫ້ໂທ. ໂອ້ ຊິໄປບອກເບິດ ບໍ່ໃຫ້ໂທມາ ມັນຊິເປັນບໍ່ຊັ້ນ? ຜູ້ລືມກັນນັ້ນ. ລາງເທື່ອມັນກໍໂທມາຖາມແມ່ນລະວະ ໂທມາຖາມຂ່າວ ຖາມຂ່າວ ເປັນໃດ ເອົາເມຍຢູ່ດີມີແຮງບໍ່ກັບຜູ້ນີ້ຜູ້ນັ້ນ ເຂົາກໍຖາມໄດ້ແມ່ນບໍ່ແຫຼະ? ໝູ່ຄູ່ ແມ່ນ ຜູ້ຮູ້ຈັກກັນເປັນແນວໃດ? ຄືກັນກັບຄືນນີ້ແຫຼະ ເປັນແນວໃດ? ເຫັນບໍ່ຊັ້ນ ຂ້ອຍນັ່ງຢູ່ນີ້ໂທມາແລ້ວ ທີ່ວຽງຈັນພຸ້ນນະ. ຫວ່າງກີ້ນີ້ເປັນແນວໃດ? ໂອ້ຍ ເຂົາວ່າ ໂອ້ຍ ຈະແມ່ນຊາດຊີວິດເຈົ້າຄັກເລີຍເນາະ ບາດນີ້ນະ ວ່າຖາມວ່າຂ້ອຍປະແລ້ວນີ້ເດ້ ຫັ້ນເດ້ ຂ້ອຍເບິ່ງນີ້ພິລຶກອີ່ຫຼີເມຍເຈົ້າ ຫັ້ນເດ້. ເຂົາກໍເຫັນ ບໍ່ແມ່ນເຂົາບໍ່ເຫັນ. ຕາຍ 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 ເຂົາວ່າ ໂອ້ ເວົ້າບໍ່ມີນັ່ງແມ່ນບໍ່? ຢືນເວົ້າຢ່າງລວມ ຢືນລວນຢູ່ເນາະ ພໍ່ໃຫຍ່ເນາະ. ຫຼົບເຂົ້າຫຼົບອອກຢູ່ໃນຜັກກະຕູນັ້ນ. ອ້າວ ເຂົາກໍເຫັນແລ້ວແມ່ນບໍ່? ໂດຍ ບໍ່ແມ່ນເຂົາຊິອັນນັ້ນ ໄປເຮັດ ໄປອັນນັ້ນກໍລົງຄລິບເຂົານີ້ ຈັ່ງວ່າວານນີ້ນັ້ນ ກໍຊິບໍ່ຢາກໃຫ້ລົງນັ້ນ ກໍຢ້ານມັນເປັນອັນນີ້ແລ້ວ. ຢ້ານບັດມັນເຫັນເດ້ແມ່ນບໍ່? ໂດຍ ໃຜກໍເຫັນ ໃຜກໍເຫັນແຫຼະ ລະອາຍຕິບັດນີ້ ໂຕເຮັດບໍ່ຖືກຕ້ອງຫັ້ນ ແຕ່ວ່າເຫັນຈັ່ງນັ້ນ ເຂົາກໍຍັງຂິວໂຕແລ້ວ. ຊິໄປເວົ້າອັນນັ້ນຫຍັງ ກໍຢ່າມັນແຫຼະ ເລື່ອງໃຜເລື່ອງມັນເນາະ. ຂ້ອຍບໍ່ໄດ້ວ່າດອກນັ້ນນະ ບໍ່ໃຫ້ກຽດທາງຝ່າຍຊາຍເລີຍເນາະ ພໍ່ໃຫຍ່ເນາະ. ເວົ້າແລ້ວຢາກໄດ້ແຕ່ກຽດໂຕ. ພີ່ຊ່າງກໍດີ ຄັນເວົ້າພື້ນນະ ໄປນອນເຮືອນຄົນ ເພິ່ນວ່ານອນຢູ່ປ່າ. ໂອ້ໂຫຍ ບໍ່ ພໍ່ໃຫຍ່ ຜູ້ໃດໄປບອກໃຫ້ເວົ້າວ່ານອນຢູ່ປ່າ? ຜູ້ຍິງບໍ່ບອກ? ເອົາ ກໍມັນເອງນັ້ນແຫຼ້ວ. ມັນເອງແຫຼະເມືອແຈ້ງກັບນ້ອງຂ້ອຍນີ້ ນ້ອງຂ້ອຍຖາມວ່ານອນໃນໃສຄືນນີ້ ນອນຢູ່ປ່າວິກພຸ້ນວ່າ. ບັດຜົນສຸດທ້າຍ ບ່ອນເຮືອນນອນເຂົາບໍ່ອຳຕິ ບັດນີ້ມານອນໃນເຮືອນນີ້ແຫຼະເຂົາ ນີ້. ໂອ້ ນີ້ ສຳນົກສຳໂນເນາະ ນອນຢູ່ປ່າວິກ. ແມ່ນ ເຂົາກໍລະວັງຢູ່ ຢ້ານມັນນັ້ນນີ້ ຈົນວ່າບ້ານຫ້ວຍເມົາ ບ່ອນມັນເລື່ອງເຮືອນຊາວພົນນີ້ ຈົນລາວບໍ່ໃຫ້ໄປ ບໍ່ໃຫ້ໄປນອນ ເຂົາຢ້ານມີໂທດເນາະ. ລາງເທື່ອໄດ້ນອນເດິກດື່ນກາງຄືນແລ້ວມັນລັກໄປຊະ. ເຂົາເພິ່ນວ່ານອນຫັ້ນ ຈັກໜ່ອຍບັດຊິເປັນເລື່ອງກັບເຂົາຫັ້ນອີກ. ເຂົາຮູ້ຈັກເລີຍນະ ພາຍໃນໂຕນັ້ນ ໂຕບໍ່ສິນທຳນັ້ນ ເຂົາບໍ່ໃຫ້ໄປນອນບັດນີ້. ຊັ້ນລາວມາເອົາແລ້ວ ລາວເວົ້ານະ. ຕາມລາວເວົ້າໄດ໋ ອັນນີ້ຂ້ອຍບໍ່ໄປເອົາ ລາວວ່າ ມາຈົນເອົາອັນໂທດມາໃສ່ຕົວເອງ ລາວວ່າ. ໂຍ ເວົ້າພື້ນຮ້າຍເນາະ ຂ້ອຍນະບຸນອີ່ຫຼີ ບຸນຂ້ອຍອີ່ຫຼີໃດ໋ ແຄ່ແມ່ນວ່າມັນໄປເລີຍນັ້ນ ອາໂກຍ ຈັກວ່າເຂົາຈັບຂ້ອຍໄປຂັງແລ້ວບໍ່ຈັກປານນີ້ນະ. ໂອ້ ຂ້ອຍວ່າ ຜິດຢ່າງໃຫຍ່ແລ້ວບໍ່ພໍ່ໃຫຍ່? ເອົາແລ້ວເນາະ ເຂົາວ່າຂ້າຄົນເຂົາບໍ່ເຫັນ. ໂທຫາກໍບໍ່ຕິດ ມັນກໍບໍ່ເປີດອີກ ໂທລະສັບນີ້ບໍ່ ໄປຢູ່ບ່ອນໃດບ່ອນໜຶ່ງຊະ. ໂດຍ ພີ່ນ້ອງມັນບໍ່ ຫຼືວ່າແນວໃດ? ເອົ້າ ມັນກໍຕາຍແລ້ວຂ້ອຍນີ້ ເຂົາກໍຈັບໄປໃສ່ກ່ອນແລ້ວ ຖ້າວ່າບໍ່ເຫັນນ້ອງຂ້ອຍນີ້ ຂ້ອຍກໍຂັງເຈົ້າຢູ່ນີ້ແມ່ນລະວະ. ຖ້າວ່າເຫັນແລ້ວຂ້ອຍຈັ່ງຊິປ່ອຍເຈົ້າ ເຈົ້າຊິເຮັດໄດ້ຊັ້ນບໍ່ແຫຼະ? ເຂົາກໍແຈ້ງວ່າຄົນຫາຍເນາະ. ວ່າຄົນຫາຍ ບໍ່ຈັກໄປໃສແລ້ວ ແທ້ຈິງຄົນຢູ່ນຳເຈົ້າແມ່ນບໍ່? ຊັ້ນຂ້ອຍກໍບໍ່ເລາະຫ້ອງຕາມຫ້ວຍຕາມຮ່ອງແລ້ວ ຂ້ອຍກໍຢ້ານເປັນໂທດ. ລາງເທື່ອເດ້ ໄປລ່ຳໄປເລີຍແລ້ວ ບໍ່ຈັກບ່ອນຢູ່ບ່ອນເຊົາເລີຍ ວ່າໂກຍ. ໄດ້ບໍ່ສາມມື້ ເຂົາກໍມາມັດ ອັນຄົນກະຊົງຂ້ອຍໄປແລ້ວ ຊ່ຳກະແລ້ວກັບໝູ ເຂົາເຮັດກັບຂ້ອຍ ດຶງຫ້ອງອີດໆ ອັນນີ້ບຸນຂ້ອຍ ບຸນຂ້ອຍຍັງໄດ້ພົບໄດ້ເຫັນມັນຄືນມາ ເອົາ ບໍ່ໄດ້ ບໍ່ໄດ້ ຂ້ອຍມາຄິດໂຕນີ້ແຫຼະ ອັນສັ່ງຊາເບິ່ງ ອັນວ່າ ອັນນ້ອງຂ້ອຍຈັ່ງວ່າໃຫ້ປະຫັ້ນນະ ແຕ່ກີ້ກໍໂອບລົມແລ້ວມັນກໍຮັບ ມັນກໍຮັບມາ ຂ້ອຍກໍຮັບເອົາ ໃນຊ່ອງຄ້ຳຊ່ອງພາຍນີ້ ບັດບໍ່ເອົາມັດສັນຍາ.